ນາເພິ່ນເນາະນີ້ ຄືວ່າ ໂຍ ໂຍ ປູ່ໄພບ້ານໂນນຊັບເນາະ ຖືວ່າໂຮງໝໍແຂວງບໍ່ປູ່ ໂຮງໝໍແຂວງສົ່ງເຈົ້າເນາະ ຢາຫຍັງກິນຫຍັງບໍ່ ບໍ່ ເຂົາວ່າຈັ່ງໃດ ໂຮງໝໍແຂວງຫັ້ນ ໂຮງໝໍແຂວງສົ່ງເຈົ້າບໍ່? ທາງທີ່ບໍ່ຮຽກ ແຕ່ບໍ່ຮຽກ ໂອ້ ແຕ່ບໍ່ຮຽກ ເຂົາສົ່ງພະຍາດຈັ່ງແນວໃດ ພະຍາດຈັ່ງ ເຂົາສົ່ງມາ ແກ້ຂີ້ອັນທີໜຶ່ງ ສອງເທື່ອເດ້ ທີໜຶ່ງເຂົາວ່າເປັນຕັບ ເທື່ອທີສອງຫັ້ນ ເທື່ອທີສອງເຂົາວ່າໃສ່ຕິ່ງ ເຂົາວ່າ ຜູ້ຫຼາຍເຂົາວ່າ ອີກບໍ່ ເຂົາວ່າ ເຂົາຈະມົວ ໂຕຕັບຕິ ເຂົາສົ່ງຫາ ໂຕຕັບຕິ ໃສ່ຕິ່ງມັນວ່ານັ້ນ ບໍ່ ທີໜຶ່ງເຂົາວ່າ ເຂົາວ່າ ໂອ້ຍ ເຮົາ ເຂົາວ່າກັບພີ່ໃຫຍ່ວ່າ 50 ປາຍເດ້ນີ້ ໂອ້ ແລ້ວເປັນຫຍັງວ່າ ໂອ້ ມີເງິນ ມີແຕ່ວ່າພານ້ອງເມຍມາສ່ອງເບິ່ງເປັນຫຍັງ ໂອ້ ຢາກຫຍັງກິນໂລດເນາະ ເຂົາຈຶ່ງບອກວ່າ ເອົາແມ່ ເຂົາເຈົ້າມາຮອດບ້ານນີ້ ເອົາບຸນມາແຕ່ກໍຈະມາປານໃດ ໂອ້ ວ່າບໍ່ຮອດ ບໍ່ຮອດບ້ານເນາະ ປ່ວຍ ປ່ວຍເຈັບນີ້ ເຂົາກໍຍັງຈຳໄດ້ເລີຍ ໂອ້ ໂອ້ ເອົາເທື່ອໜຶ່ງຫັ້ນ ເທື່ອໜຶ່ງກໍວ່າເປັນຕັບບໍ່ ຫາມແບບມັນ ອູຊູຫາມນັ້ນເດ້ ໂອ້ ຫາມເລີຍເນາະ ຫາອູທາງ FC ເພິ່ນໄດ້ບາດນີ້ ບ້ານໂນນຊັບ ບ້ານໂນນຊັບ.